ຕາມການລາຍງານໃນບົດລາຍງານການເມືອງຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 9 ຂອງພັກປະຊາຊົນປະຕິວັດລາວ ແມ່ນໄດ້ຍົກໃຫ້ເຫັນວ່າ ການແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນຈາກ 27.7% ໃນປີ 2002 ຫາ 2003 ແລະ ມາຮອດປີ 2009 ຫາ 2010 ນີ້ ແມ່ນຍັງເຫຼືອພຽງແຕ່ 20.4%. ໃນບົດລາຍງານການເມືອງຂອງສະຫາຍ ຈູມມະລີ ໄຊຍະສອນ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 9 ຂອງພັກປະຊາຊົນປະຕິວັດລາວ ໃນຕອນໜຶ່ງໄດ້ຍົກໃຫ້ເຫັນຜົນສຳເລັດໃນການຊີ້ນຳນຳພາຂອງພັກ ແລະ ລັດ ຕໍ່ການແກ້ໄຂຄວາມທຸກຍາກຂອງປະຊາຊົນລາວ ຕາມມະຕິຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 8 ຂອງພັກປະຊາຊົນປະຕິວັດລາວ ເຊິ່ງໄດ້ຍົກໃຫ້ເຫັນວ່າ ການຈັດຕັ້ງປະຕິບັດວຽກງານການແກ້ໄຂຄວາມທຸກຍາກນັ້ນ ໄດ້ເຮັດໃຫ້ຈຳນວນປະຊາຊົນທີ່ທຸກຍາກຫຼຸດລົງເປັນຈຳນວນຫຼວງຫຼາຍ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກສູງຂຶ້ນ. ອັນທີ່ເປັນໜ້າຊື່ນຊົມຍິນດີ ແມ່ນການແກ້ໄຂຄວາມທຸກຍາກຂອງປະຊາຊົນ ຕິດພັນກັບການສ້າງບ້ານ ແລະ ກຸ່ມບ້ານພັດທະນາ ໄດ້ຮັບຜົນດີຫຼາຍດ້ານ. ຄອບຄົວທຸກຍາກໃນທົ່ວປະເທດໄດ້ຫຼຸດລົງຈາກ 27.7% ໃນປີ 2002-2003 ມາເປັນ 20.4% ໃນປີ 2009-2010. ການສ້າງບ້ານພັດທະນາ ແລະ ການເຕົ້າໂຮມບ້ານ ມີຜົນທີ່ຕັ້ງໜ້າ. ບ້ານໃຫຍ່ຈຳນວນໜຶ່ງໄດ້ກາຍເປັນໃຈກາງທາງດ້ານເສດຖະກິດ, ວັດທະນະທຳ ແລະ ກໍ່ຕົວເປັນຮູບຂອງຕົວເມືອງນ້ອຍຢູ່ຊົນນະບົດ. ອັນສຳຄັນໃນນັ້ນແມ່ນໄດ້ມີປັດໄຈໃໝ່, ໜໍ່ແໜງໃໝ່ເກີດຂຶ້ນຢູ່ໃນການທຳມາຫາກິນຂອງປະຊາຊົນບັນດາເຜົ່າ, ມີຄວາມຕື່ນຕົວເປັນເຈົ້າ ແລະ ໄດ້ປະກອບສ່ວນເຂົ້າໃນຂະບວນການດັ່ງກ່າວຢ່າງກວ້າງຂວາງ. ພວກເຮົາໄດ້ດຳເນີນນະໂຍບາຍສົ່ງເສີມທຸລະກິດຂະໜາດນ້ອຍ, ຂະໜາດກາງ ແລະ ຫັດຖະກຳ ໄປຄຽງຄູ່ກັບການສ້າງເງື່ອນໄຂໃຫ້ການປະຕິບັດໂຄງການຂະໜາດໃຫຍ່ມີຜົນສຳເລັດ ເປັນຕົ້ນແມ່ນໂຄງການພັດທະນາດ້ານພະລັງງານ, ບໍ່ແຮ່, ຄົມມະນາຄົມ, ອຸດສາຫະກຳການປຸງແຕ່ງ, ການຜະລິດວັດສະດຸກໍ່ສ້າງ. ພ້ອມກັນນັ້ນກໍຊຸກຍູ້ຂົງເຂດການບໍລິການໃຫ້ມີການຂະຫຍາຍຕົວໄວໄປຕາມທິດທັນສະໄໝ, ທັງໄດ້ປະກອບສ່ວນສຳຄັນເຂົ້າໃນການຫັນປ່ຽນໂຄງປະກອບເສດຖະກິດ ແລະ ຊ່ວຍຊຸກຍູ້ຈັງຫວະການເຕີບໂຕໃຫ້ຕໍ່ເນື່ອງ. ຕາມມະຕິຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 8 ຂອງພັກປະຊາຊົນປະຕິວັດລາວໃນປີ 2006 ທີ່ໄດ້ກຳນົດຍຸດທະສາດການພັດທະນາປະເທດ ໂດຍຖືເອົາການພັດທະນາເສດຖະກິດເປັນໃຈກາງ, ການແກ້ໄຂຄວາມທຸກຍາກຂອງປະຊາຊົນເປັນພື້ນຖານ, ຮັບປະກັນການພັດທະນາທີ່ມີຄວາມຍືນຍົງ, ນຳໃຊ້ທ່າແຮງດ້ານຊັບພະຍາກອນທີ່ເຮົາມີໃຫ້ສົມສ່ວນ, ມີປະສິດທິຜົນສູງ, ທັງຮັບປະກັນບໍ່ໃຫ້ບົກແຫ້ງ. ການພັດທະນາເສດຖະກິດຕ້ອງໄປຄຽງຄູ່ກັບການພັດທະນາຄົນ, ຕິດພັນກັບການສ້າງຜົນປະໂຫຍດອັນສົມເຫດສົມຜົນໃຫ້ແກ່ຄົນໃນຊາດຈາກການພັດທະນານັ້ນ. ເພື່ອສຸມໃສ່ການຈັດຕັ້ງປະຕິບັດຕາມມະຕິດັ່ງກ່າວນັ້ນ, ກໍໄດ້ມີການສ້າງຕັ້ງກອງທຶນຫຼຸດຜ່ອນຄວາມທຸກຍາກຂຶ້ນ ເພື່ອສຸມໃສ່ແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນ. ຕາມການສັງລວມຜົນຂອງການຈັດຕັ້ງປະຕິບັດວຽກງານຂອງກອງທຶນຫຼຸດຜ່ອນຄວາມທຸກຍາກ ໃນໄລຍະ 7 ປີກວ່າທີ່ຜ່ານມາ ເຫັນວ່າໄດ້ຮັບໝາກຜົນທີ່ໜ້າເພິ່ງພໍໃຈ, ໂດຍໄດ້ສຸມໃສ່ຕາມການຊີ້ນຳຂອງພັກ ແລະ ລັດ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງໃຫ້ແກ່ປະຊາຊົນໃນເຂດຊົນນະບົດຫ່າງໄກສອກຫຼີກ, ເຕົ້າໂຮມບັນດາບ້ານນ້ອຍເປັນບ້ານໃຫຍ່, ສ້າງຕະຫຼາດຊຸມຊົນ, ຊົນລະປະທານ, ສ້າງຖະໜົນຫົນທາງ, ສ້າງໂຮງຮຽນ, ໂຮງໝໍ, ສຸກສາລາປະຈຳບ້ານ, ສ້າງນ້ຳສະອາດ, ພ້ອມທັງຈັດຕັ້ງການຝຶກອົບຮົມ, ແນະນຳວິທີການປູກຝັງ ແລະ ການທຳມາຫາກິນໃຫ້ແກ່ປະຊາຊົນ. ໃນ 7 ປີທີ່ຜ່ານມາ, ເຮັດໃຫ້ພົນລະເມືອງທັງໝົດ 900,000 ກວ່າຄົນໄດ້ຮັບຜົນປະໂຫຍດໃນ 2,185 ບ້ານ, 309 ກຸ່ມບ້ານ, 21 ເມືອງ, 7 ແຂວງ ຄື ແຂວງຫົວພັນ, ຫຼວງນ້ຳທາ, ຊຽງຂວາງ, ສະຫວັນນະເຂດ, ສາລະວັນ, ຈຳປາສັກ ແລະ ເຊກອງ. ໃນນັ້ນໄດ້ມີການກໍ່ສ້າງ ແລະ ສ້ອມແປງໂຮງຮຽນປະຖົມ, ມັດທະຍົມຕອນຕົ້ນໄດ້ 531 ແຫ່ງ, ສ້າງທາງຊົນນະບົດ ແລະ ທາງເຂົ້າບ້ານໄດ້ 420 ເສັ້ນ, ມີຄວາມຍາວປະມານ 3,000 ກິໂລແມັດ, ເຮັດໃຫ້ 1,360 ໝູ່ບ້ານມີທາງທະລຸເຂົ້າເຖິງ, ສ້າງສຸກສາລາ 54 ແຫ່ງ, ສະໜອງລະບົບນ້ຳສະອາດ, ນ້ຳລິນ, ນ້ຳບາດານ ແລະ ນ້ຳສ້າງໄດ້ 550 ແຫ່ງ, ສ້າງຊົນລະປະທານໄດ້ 155 ແຫ່ງ. ທັງໝົດເຫຼົ່ານັ້ນໄດ້ສ້າງປັດໄຈພື້ນຖານຍົກສູງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ເຊິ່ງໝາກຜົນຂອງການແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນ ຕາມມະຕິຂອງກອງປະຊຸມໃຫຍ່ຄັ້ງທີ 8 ຂອງພັກປະຊາຊົນປະຕິວັດລາວ ທັງໝົດເຫຼົ່ານັ້ນໄດ້ສ້າງປັດໄຈພື້ນຖານຍົກສູງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ເຊິ່ງໝາກຜົນຂອງການແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນ ກໍໄດ້ຮັບການຢັ້ງຢືນ ແລະ ລາຍງານໃນບົດລາຍງານການເມືອງຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 9 ຂອງພັກປະຊາຊົນປະຕິວັດລາວ.